ເວົ້າໄດ້ໄໝ? ເວົ້າໄດ້ໄໝ? ອັນນີ້ແມ່ນ ມື້ສັນວັນດີເນາະ ມື້ສັນວັນດີ ມື້ສີວັນຊອບ ມື້ທີ່ວ່າເພິ່ນກຳລັງຈະເລີ່ມເດີນຂະບວນແຫ່ ເພື່ອເປີດງານບຸນກອງເຂົ້າໃຫຍ່ປະຈຳປີຂອງບ້ານພິລາດ ເມືອງສັງທອງ ນະຄອນຫຼວງວຽງຈັນເຮົາ. ມີແຂກມາຫຼາຍ ແຂກຈາກທາງແຕ່ລະບ້ານ ແຂກຈາກທົ່ວເມືອງສັງທອງເຮົາ ແລ້ວກໍມີແຂກມາແຕ່ນະຄອນຫຼວງວຽງຈັນ ແຂກຮັບເຊີນເນາະ ຍາດພີ່ນ້ອງທີ່ມາເຂົ້າຮ່ວມໃນພິທີເປີດບຸນກອງເຂົ້າໃຫຍ່ມື້ນີ້ຂອງທາງບ້ານພິລາດ ເມືອງສັງທອງເຮົາ. ຂໍໃຫ້ທາງພີ່ນ້ອງທາງເມືອງສັງທອງເຮົາ ປະສົບຜົນສຳເລັດໃນການທຳມາຫາກິນ ເຮັດວຽກງານທຸກສິ່ງທຸກຢ່າງເນາະ ໂລກໄຂ້ໄຂ້ເຈັບກໍໃຫ້ປາສະຈາກໜີອອກໄປເບິດເນາະ ເພາະວ່າເພິ່ນເຮັດບຸນກອງເຂົ້າໃຫຍ່ແລ້ວ. ອັນນີ້ເປັນເມືອງເຮັດໄລ່ປັດເປົ່າສິ່ງທີ່ບໍ່ດີອອກຈາກແຕ່ລະທຸກທ່ານ ແລະກະໄດ້ເປັນການຮັກສາຮີດຄອງປະເພນີຂອງ ຊາດລາວ ຂອງຊາດລາວເຮົາໄວ້ເນາະ ແມ່ນບໍ່? ຂອງຊາດລາວ ຂອງຊາດລາວ ເວົ້າລວມເນາະ ເວົ້າສະເພາະກໍຄືເມືອງສັງທອງ ເວົ້າສະເພາະກໍຄືເມືອງສັງທອງ ບ້ານພິລາດ ເວົ້າສະເພາະອີກກໍຄືບ້ານພິລາດ ເມືອງສັງທອງ ນະຄອນຫຼວງວຽງຈັນຂອງພວກເຮົາ. ຕອນນີ້ກຳລັງຈະເດີນກ້ອນກຳລັງ ເພື່ອເຂົ້າໄປສູ່ພິທີເປີດງານບຸນກອງເຂົ້າໃຫຍ່ປະຈຳປີຂອງບ້ານພິລາດ ເມືອງສັງທອງຂອງພວກເຮົາ ຢ່າງເປັນທາງການ ຢ່າງເປັນທາງການ. ຈຸດເລີ່ມຕົ້ນນະແມ່ນວ່າຈະຍ່າງເປັນຂະບວນການເລີ່ມຕັ້ງແຕ່ສະໂມສອນ ຫຼືວ່າສຳນັກເມືອງ ສຳນັກເມືອງເນາະ ຫ້ອງການປົກຄອງເມືອງສັງທອງເຮົາ ເຂົ້າໄປທີ່ສະໜາມພິທີເປີດ ລະແມ່ນວ່າຢູ່ທາງຫ້ອງການສຶກສາ. ໃນນີ້ກໍມີຫຼາຍກ້ອນກຳລັງທີ່ເຂົ້າຮ່ວມເນາະ ຈາກທາງທຸກຫ້ອງການ ມີຂະແໜງການທຸກບ້ານ ເຍົາວະຊົນ ພວກນີ້ ເປັນບຸນມະໂຫລານອັນຍິ່ງໃຫຍ່ປະຈຳປີຂອງເມືອງສັງທອງຂອງພວກເຮົາກໍວ່າໄດ້. ເຮັດລິ້ນເປັນຫົວຢູ່ຫັ້ນໄດ໋ພວກເຈົ້ານະ. ທ່ານໃດທີ່ໄດ້ມາ ກໍມາແວ່ມາຊົມ ຕອນເຮັດປີນີ້ແລ້ວ ປີໜ້າເພິ່ນກໍຈະຕ້ອງມີການເຮັດຕື່ມອີກ ເປັນບຸນປະຈຳປີ. ອັນນີ້ແມ່ນນາງງາມກອງເຂົ້າໃຫຍ່ ນາງສາວອັນນັ້ນ ນາງສາວງາມກອງເຂົ້າໃຫຍ່ແມ່ນບໍ່? ບໍ່ ນາງ ປະຈຳປີ ນາງສາວເຂົ້າຫອມ ນາງສາວເຂົ້າຫອມສັງທອງ ປະຈຳປີ 2020 ປະຈຳປີ 2020. ຖ່າຍເອົານາງສາວລາວເຂົ້າເມືອງ. ອັນນີ້ຂະບວນຂັນໝາກເບັງ ເພື່ອວ່າໃຫ້ຄຸ້ມບ້ານຄຸ້ມເມືອງ ຢູ່ຄຽງຂ້າງບ້ານເມືອງຂອງພວກເຮົາ. ໄປ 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 ຍູ້ເຂົ້າມານີ້ ມາໂພດທາງນີ້ ມາໂພດທາງນີ້. ໄດ້ກໍບໍ່ໄດ້ ເພາະວ່າແມ່ນຂອງພະເຈົ້າ ມັນມີຕົວເຈ້ຍໄປຢູ່ໃນ. ອັນນີ້ແມ່ນເຂົາເອີ້ນວ່າແມ່ນຫຍັງເກາະ ການຟ້ອນເນາະ ຂອງສະຫະພັນແມ່ຍິງບ້ານພິລາດ ຟ້ອນດອກລວງລາຍງາວທີ່ສົດສວຍງົດງາມ. ພໍດີແດດເນາະ. ກຳລັງຫັນ ໂອ້ໂຫ ເລີຍ. ຖ່າຍເບິ່ງເຄື່ອງເສບ ຖ່າຍເບິ່ງເຄື່ອງເສບ ເຄື່ອງເສບນີ້ຊິແຫ່ ຊິລົງຕີມວຍມື້ແລງ. ມາ ອັນນັ້ນແມ່ ກອງເຂົ້າໃຫຍ່ ເປັນພິທີກອນກໍອັນເຂົາເຮັດຄືໆໄດ້ແມ່. ເວົ້າໄດ້ແມ່ ເຈົ້າກໍເວົ້າໄປນຳເນາະ. ເດ້ ພີ່ນາງບັກນີ້ນາງເວົ້າ ເວົ້າຕະຫຼອດນະ. ພິທີກອນກໍຢູ່ທາງໜ້າ ໂອ້ ຢູ່ໜ້າກອງພິທີກອນ. ເວົ້າແລ້ວເດ້. ນີ້ ເຈົ້າໄປສຳພາດ ນີ້ແມ່ນ ຢູ່ພຸ້ນແນະນຳຕົວ. ເວົ້າແລ້ວນະ. ຢູ່ໜ້າກອງ. ເວົ້າແລ້ວ ແລ້ວຕອນນີ້ເຂົາລະກຳລັງ ອັນນີ້ກໍກຳລັງຂອງ.